ເປັນຕາແພງອີ່ຫຼີ ງາມ ງາມ. ເປັນຈັ່ງໃດ ເຮັດງານຢູ່ໄທ ມ່ວນຢູ່ບໍ່? ມ່ວນຢູ່. ຢ່າພາເອົາເມຍຄົນລາວໃດ໋ ໄປພຸ້ນ ເອົາເມຍຄົນໄທໂລດ ບໍ່ກັບມາເຮືອນ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນແລງໆ. ມື້ນີ້ຢູ່ສວນ ຢູ່ສວນມັນເອື້ອຍ ແລ້ວກໍຢູ່ໜອງເອື້ອຍ ໄປຢາມຫຼານກັບມາແຕ່ໄທພີ່ນ້ອງເອີຍ. ພາແມ່ໄປຢາມເອື້ອຍ ເພິ່ນປູກມັນງາມໆ ມັນ ເສຍດາຍມັນບໍ່ເປັນລາຄາພີ່ນ້ອງເອີຍ 2 ປີ ມັນບໍ່ເປັນລາຄາ. ມື້ນີ້ກໍຄືຢູ່ໜອງ ໜອງກໍບໍ່ຢາກໃຫຍ່ປານໃດ. ອ້າຍເຂີຍເພິ່ນປ່ອຍປາ ປາຄໍ່ ປານິນ ປາໄນ ປາປາກ. ເສຍດາຍມັນບໍ່ເປັນລາຄາທຸກຄົນເອີຍ ຄັນບໍ່ມັນງາມ. ທາງນີ້ນະປູກແລ້ວທຸກຄົນເອີຍ ມັນງາມໆ ຫາກະປູກ 2 ເດືອນ. ມັນ 2 ເດືອນແລ້ວ ສ່ວນຫຼາຍເຂົາເຈົ້າເອີ້ນມັນຂົນຕາງອນ ບ້ານເຮົາເອີ້ນພີ່ນ້ອງ. ຊິຮອດເຮັກຕາໜຶ່ງ. ທາງນີ້ຕ່າງອີກເດ້ ນີ້ ລຸ້ນທີ່ມັນມາຈາກປະເທດໄທ ສ່ວນຫຼາຍເປັນໝາກດົກ ແລ້ວກໍໝາກໃຫຍ່ ມັນນ້ຳໜັກທຸກຄົນ. ເວລາເຮົາກົນ ເວລາໄປຂາຍມັນນະໜັກ ມັນຫົວໃຫຍ່. ພັກຜ່ອນພີ່ນ້ອງເອີຍ ຫຼັງຈາກພັກຜ່ອນສອງມື້ ໃນພາກເດືອນກໍອອກໄຮ່ອອກສວນ ກົນມັນຍັງບໍ່ທັນໄດ້ແລ້ວ ກົນມັນສວນລຸງ. ມື້ນີ້ພາແມ່ໄປຢາມຫຼານກັບມາແຕ່ໄທ ເຮັດງານຢູ່ໄທກໍພໍໄດ້ເດ້ ເຮັດງານຢູ່ໄທ 2 ປີປາຍ. ຫຼານໄປລົງໜອງແລ້ວ. ສະບາຍດີ ຈັກຊິໄດ້ຫຼືບໍ່ປານີ້. ນີ້ເດ້ ຖືກແລ້ວນີ້ ເບິ່ງນີ້ ຖືກແລ້ວ ຖືກແລ້ວ. ໂອ້ຍ ໂອ້ ຕຸ ເອົາໄປແລ້ວ ປາໄນຄຳຂະມວນເລີຍ. ປາໄນຄຳກໍເອົາເບິດ ໂອ້ຍ ບໍ່ແຊບປາໄນຄຳ ຕາແພງອີ່ຫຼີປາໄນຄຳ. ນີ້ເດ້ ຖືກແລ້ວ ຖືກໂຕດຽວແລ້ວ. ລຸ້ນນຳກັນວ່າຊິໄດ້ຈັກໂຕມື້ນີ້ນະ. ບໍ່ມີບໍ່ປາຄໍ່? ບໍ່ມີປາຄໍ່. ປາຄໍ່ແລ້ວປີ້ງແຊບ. ບໍ່ໄດ້ປ່ອຍ. ນີ້ດິ ໂອ້ ຖືກສອງແລ້ວ ສອງໂຕແລ້ວ. ປາໄນຄຳບໍ່ຈັກ ມີແຕ່ປາໄນຄຳເດ້ ຄືວ່າແຫຼະພີ່ນ້ອງເອີຍ. ນີ້ ໃນນີ້ກໍ ແຕ່ວ່າຄືຊິແມ່ນມີແຕ່ປາໄນຄຳຫັ້ນແຫຼະ. ໜາວເຢັນ ແລ້ວກໍຊ່ອງມາ ເອົາແຕ່ສົ່ງຊ້ອນ ບໍ່ໄດ້ຖືມາສອງສາມ ບໍ່ມີສົ່ງປ່ຽນ. ຢ່າແລ້ວ ບໍ່ລົງແລ້ວ ໃຫ້ຂະມວນລົງກ່ອນ. ບໍ່ລົງກໍໄດ້ກິນຄືເກົ່າ. ເປັນຈັ່ງໃດພໍ່ແມ່ພີ່ນ້ອງເອີຍ ອາກາດໜາວ ລະວັງເດີ ໃຜທີ່ຍັງໂສດ ຫາໄວໆໄດ໋ ໃກ້ຊິຮອດປີໃໝ່ແລ້ວ. ໂອ້ ປາໃຫຍ່ຢູ່ເນາະ. ໃຫຍ່ຢູ່ ໃກ້ຊິຮອດປີໃໝ່ແລ້ວ. ມອງສາມ ແຕ່ລະຄົນອາຍຸເພີ່ມຂຶ້ນ ເພີ່ມຂຶ້ນຕະຫຼອດເດ້. ບໍ່ແມ່ນວ່າຍັງຊິໜຸ່ມ ເລີ່ມເຖົ້າ. ເພາະມັນດຶງຮອດພີ້ເລີຍນະ. ແມ່ນ ຖືກແລ້ວນະ ປານາຍຄຳ. ໃສ່ແຫຼະ ໃສ່ແຫຼະໂຕປາ. ຫຼຸດແລ້ວ ຫຼຸດແລ້ວ. ເພາະສະນັ້ນມັນຖືກອີກ ປານາຍຄຳ. ຕາມເບິ່ງຄືຊິແມ່ນປາໃຫຍ່ກວ່າມອງແຫຼະ ມັນຈຶ່ງຫຼຸດງ່າຍກວ່ານີ້. ໜອງກໍບໍ່ຢາກຫຼາຍປານໃດ. ສ່ວນຫຼາຍຢູ່ບ້ານເຮົານີ້ ຖ້າເປັນໜອງແບບນີ້ ບໍ່ມີນ້ຳ. ຢູ່ພີ້ໃນທົ່ງພຽງ ສົມຊື່ປານາຍຄຳ. ຫາຍາກເດ້ປານາຍຄຳ. ບາງຄົນລວຍຊື້ 2 ບາດ 3 ບາດໃສ່ຄໍ. ປານາຍຄຳ ພີ່ນ້ອງເອີຍ. ນີ້ຊີວິດເຮົາຄືປານິນນີ້ແຫຼະ ໃຜກໍບໍ່ຢາກໄດ້ປານິນ ໃຜກໍຢາກປີ້ງ ກ້ອຍ ລາບປານິນ. ຊີວິດແຕ່ລະຄົນເຮົາຢາກໄດ້ປານາຍຄຳນັ້ນແຫຼະ ໃສ່ແຂນໃສ່ຄໍ ມັນຈະງາມ ໂຊໃສ່ລູກເມຍຜູ້ສາວ ແມ່ຮ້າງ ໃຜກໍຢາກໄດ້ ໃສ່ຄໍຄຳ 2 ບາດ 3 ບາດ. ພໍແລ້ວເນາະ ຊ່ຳນີ້ເນາະ. ພໍແລ້ວ ດິ ບໍ່ໄດ້ແລ້ວ. ໄປ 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 ກູມອງກ່ອນ. ບໍ່ລົງນ້ຳກໍໝານແລ້ວ ໄດ້ປາແລ້ວ. ເປັນຕາແພງອີ່ຫຼີ ງາມ ງາມ. ເວລາເຮົາປ່ອຍໃຫຍ່ໄວ. ຖຽງນານ້ອຍ ຖຽງສວນ ຖຽງນາ ຖຽງໄຮ່. ມາເມືອງລາວຂາດບໍ່ໄດ້ກໍຄືຕຳໝາກຫຸ່ງນັ້ນແຫຼະທຸກຄົນເອີຍ. ໃຜມາທ່ຽວ ໃຜມາທ່ຽວມາຫຼິ້ນ ໝາກຫຸ່ງກຳລັງເຫີມ ກຳລັງຊິສຸກແລ້ວ. ຕຳໝາກຫຸ່ງ ປີ້ງກົບ ປີ້ງປາ ແຊບ. ຊີວິດແບບຢູ່ງ່າຍກິນງ່າຍ. ຂະໜາດຢູ່ນີ້ຍັງລົມແຮງ ຖ້າວ່າຢູ່ບ້ານເຮົາ ໂອ້ຍ ພີ່ນ້ອງເອີຍ ຂີ່ລົດຂີ່ລາງກໍຍັງບໍ່ໄດ້. ໄປບ້ານເຮົານີ້ ຄືພີ່ນ້ອງເຫັນທຸກຄລິບນັ້ນແຫຼະ ບໍ່ໄຫວກັບນ້ຳ ຂີ່ເຮືອລຳບາກ ແລ້ວກໍຢ້ານເກີດອຸບັດຕິເຫດ. ໄປເອົາໝາກຫຸ່ງກ່ອນ ກິນໝາກຫຸ່ງ. ເອົາໜ່ວຍສຸກໆກ່ອນ ກິນໝາກຫຸ່ງກ່ອນ. ໂຕນີ້ເລີຍ. ເມືອກິນເຂົ້າຢູ່ເຮືອນກ່ອນ. ເຮັດຫຍັງ? ວ່າຊິເມືອປູກຢູ່ສວນນະ. ເມືອປູກ ນີ້ ເປັນຢູ່ດອກເມືອປູກ. ໜ້າຈະໄດ້ຢູ່ດອກປະມານຫ້າຄຸມ. ພໍໄດ້ສະບາຍ ບັດປີ້ງເປັດ ປີ້ງໄກ່. ຢ່າໄດ໋. ກ້ອຍປາພີ່ນ້ອງເອີຍ ກ້ອຍຕົ້ມສົ້ມ ກິນປາຍາມໜາວໆ ແຊບ. ໃຜມາບ້ານເຮົາ ລົມບໍ່ຄ່ອຍແຮງປານໃດ ຊິພາກິນປາເຊລະນອງແຊບກວ່າ. ດຽວນີ້ລົງບໍ່ໄດ້ແລ້ວພີ່ນ້ອງເອີຍ ລົມແຮງ. ໃຜກໍຢ້ານຕາຍຄືກັນ. ຄັນວ່າຕາຍເກີດໃໝ່ໄຄຢູ່ດອກ ຕາຍແລ້ວບໍ່ເກີດເລີຍ. ຄືກັນກັບລົດ ເຂົາເອົາແລ້ວບໍ່ສົ່ງຄືນອີກ. ຢືມກໍບໍ່ສົ່ງ ໂອ້ຍ. ອັນດັບເຈັດເດ້. ເລີຍ ອຸ້ຍ ຕົ້ມປາ ຕົ້ມຫົວປາ ໃສ່ມະຂາມອ່ອນໆ ຕາມເພິ່ນຕັດເປັນຕອນ ຕາມວິຖີຊີວິດພີ່ນ້ອງເອີຍ. ເປັນຈັ່ງໃດເຮັດງານຢູ່ໄທ ມ່ວນຢູ່ບໍ່? ມ່ວນຢູ່. ຢ່າພາເອົາເມຍຄົນລາວໃດ ໄປພຸ້ນ ເອົາເມຍຄົນໄທໂລດ ບໍ່ກັບມາເຮືອນ. ສະບາຍຢູ່ປະເທດໄທ ປະເທດແບບສົມບູນ ຢາກກິນຫຍັງ ຢາກໄດ້ຫຍັງ ອາຫານມາຮອດຫ້ອງໂລດ. ຢູ່ລາວເຮົາຕ້ອງຫາກິນ ຢູ່ພຸ້ນຢູ່ເຮືອນກໍໄດ້ກິນ. ຊຸມື້ນີ້ຢາກກິນຫຍັງ ອາຫານຕາມສັ່ງ. ໄດ້ຫຍັງແດ່ກັບມາແຕ່ໄທ? ໄດ້ບໍ່ 100,000 ບາດ 200,000 ບາດ? ໂອ້ ໄດ້ແຕ່ໝື່ນປາຍ. ປັນແດ່ເງິນ ຊິໄປຫຼິ້ນບຸນຊ່ວງເຮືອເມືອງນອງ. ລ້າງກ່ອນ. ປັນໃຫ້ນ້າບ່າວໃຊ້. ລ້າງກ່ອນ ລ້າງກ່ອນ. ໂອ້ ໄດ້ລົດໄຖ ໄດ້ລົດຈັກຂີ່ກໍພໍແລ້ວ. ສຳລັບຝີມືນາຍພານເດືອນ ຂາດບໍ່ໄດ້ກໍຄືໄສ້ ຫຼືວ່າເຄື່ອງໃນປາພີ່ນ້ອງເອີຍ. ໂຕນີ້ແຫຼະເຮົາຕົ້ມ ຕົ້ມແລ້ວມາປົນໃສ່ກ້ອຍພີ່ນ້ອງເອີຍ ກ້ອຍປາ. ບາງຄົນນະບໍ່ໃສ່ ສຳລັບເຮົາກ້ອຍປາ ແຕ່ສຳລັບນາຍພານເດືອນນີ້ຂາດບໍ່ໄດ້ກໍຄືເຄື່ອງໃນປານັ້ນແຫຼະພີ່ນ້ອງເອີຍ. ແລ້ວມາກ້ອຍໃສ່ນີ້ ຕອນນີ້ເຮົາລ້າງສະອາດແລ້ວ ຂາດບໍ່ໄດ້ກໍຄືໝາກກອກ. ຂັ້ນຕອນຊອຍພີ່ນ້ອງເອີຍ. ເອື້ອຍມີຂະມວນໄດ້ຫຼາຍແລ້ວ ເງິນຂາຍມັນແດ່. ເອົາ ຢ່າງດຽວ ຂະມວນຊິເອົາແບບພະດອງແພງໆ ໃຫ້ໄດ້ລູກໃພ້ 200 ລ້ານໂລດຂະດອງ. ປາຍ 10 ລ້ານ ເຮົາຈະເອົາ. ໂອ້ຍ 10 ລ້ານ ຄຳດຽວນີ້ 5 ບາດ ບໍ່ແມ່ນ ບາດໜຶ່ງ 50 ລ້ານແລ້ວເນາະ ຂະມວນເນາະ. ແມ່ນ. ໄຫວບໍ່ ຢາກໄດ້ລູກໃພ້? ຄຳບາດດຽວ. ຄຳບາດດຽວ 50 ແລ້ວ. ມັນບໍ່ປະມານນັ້ນ. 10 ລ້ານບໍ່ພໍຮອດເຂົ້າປຸ້ນ ເຂົ້າປຸ້ນດຽວນີ້ 10 ລ້ານແລ້ວ. ຕອນຍັງນ້ອຍນະ ຟັງເພງນັ້ນຄິດວ່າເຂົາຫຍອກ. ແຕ່ຄ່າເຂົ້າປຸ້ນຍັງຮອດ 10 ລ້ານ ດຽວນີ້ມາເຈີ. ດຽວນີ້ຈັກກະກວ່າ 10 ລ້ານເຂົ້າປຸ້ນເນາະ. ແມ່ນ ຄ່າຄອງຊີບມັນແພງເດ້. ຕອນໃຫຍ່ໆໂລດມັນຍັງອີ່ມໄວ. ບໍ່ ໝາກກອກໃສ່ເບິດບໍ່? ຕົວນີ້ຈີນເນາະ. ແຈງ ປາໄຫຼແຈງ. ດຽວມັນ ກໍແບ່ງມາ ຄັນດອກເຂົ້າຕົ້ມກໍເຮັດໄດ້ຕັ້ງແຕ່ ກ້ອຍປາພີ່ນ້ອງເອີຍ ກ້ອຍປາໜຽວໆເລີຍ ເອົາແບບໜຽວໆ ລາວໆ ຂະມວນໃສ່ຈຸໝາກລິ້ນໄມ້. ເອົາມືເລີຍພີ່ນ້ອງເອີຍ ງາມ. ຂໍອະນຸຍາດກ້ອງມົວໆ ພີ່ນ້ອງເອີຍ ອາຫານແບບລາວໆ ຫຼັກໆກໍຄືໝາກລິ້ນໄມ້ ໃບໝາກຫຸ່ງ ຂອງຜັກຂອງແກ້ມ ຊ່ຳນີ້ແຫຼະນີ້. ອ້າວ ກ້ອຍປາພີ່ນ້ອງເອີຍ ຝີມືພັນເດືອນ. ໄປ ປີ້ງປາ ປີ້ງປາທຳມະຊາດ. ໃຫ້ຢວນຊິກິນມາແຫຼະຈ້າ. ປີ້ງປາທູ ປາທະເລ. ໂອ້ ຢູ່ບ້ານມັນມີປາທະເລເນາະ. ໄປໆ ປາທະເລຫວຽດ. ຍໍກະໂຕກ ຍໍພາເຂົ້າ ກິນເຂົ້ານຳກັນ. ມາ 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 ມາກັບນາຍພານພີ່ນ້ອງເອີຍ. ແມ່ນແລ້ວ ນາຍພານລາວໝູ ກິນເຫຼົ້າ ກິນເຫຼົ້າແລ້ວນີ້. ມາແຕ່ປ່າລອບກ່ອນ ເພິ່ນຈັບໝູປ່າໂຕບັກໃຫຍ່. ເຈົ້າ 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 ເອົາ ກິນເຫຼົ້າ. ໄປທາງໃດ ເຮົາກິນເຂົ້າແລ້ວ. ຫາຜູ້ສາວເດ້ ຫາຜູ້ສາວເດ້ ມາເດ້ແມ່ຮ້າງເດ້. ແມ່ນແຫຼະ ມີແຕ່ພີ່ນ້ອງມາແຕ່ໄກ ເຂດຫ້ວຍຫ້ອຍ ເຂດເມືອງພີນ. ເຈົ້າ ເຈົ້າ. ໂອ້ ນີ້ແຫຼະນຳໜ້າພາທາງ. ກິນເຂົ້າຮ່ວມຜ້າ ກິນເຂົ້ານຳດຽວພີ່ນ້ອງເອີຍ. ມາເມືອງລາວຂາດບໍ່ໄດ້ຄືເຂົ້າໜຽວແຫຼະນີ້ ເຂົ້າໄຮ່. ເບິ່ງ ເປີດດອກໄຟກ່ອນ ມືດນີ້. ນີ້ນະ ຕົກອັນນັ້ນ. ເອົາໄໝ ລົງມືເດີ ລົງມືເດີ. ກິນເດີ ກິນເດີ ລົງມືໄດ໋. ໝົດ ໝົດຈ້ະ. ນາຍພານມັກແມ່ຮ້າງ ນາຍພານ. ແມ່ນແຫຼະ. ຄືນນີ້ກໍເມົາບໍ່ ຄືນນີ້? ຄືນນີ້ກໍເມົາກັບແມ່ຮ້າງແຫຼະ. ເອີ. ນາຍພານລາໝູ. ນອນແລ້ວຈັກໜ້ອຍ ຕາມຫາແມ່ຮ້າງແລ້ວ. ນອນກໍນອນແຫຼະ ລົມແມ່ຮ້າງກ່ອນ. ແມ່ຮ້າງແລ້ວຄັກເນາະ ແມ່ຮ້າງລູກໜຶ່ງລູກສອງ. ນັ້ນແຫຼະ. ກິນເຂົ້າກິນນ້ຳອີ່ມພີ່ນ້ອງເອີຍ. ມື້ນີ້ນາຍພານເດືອນກະຍັງບໍ່ໄດ້ເຂົ້າປ່າ ເນື່ອງຈາກລົມ ແລະກະໜາວ. ຢູ່ບ້ານໄປປ່າຂີ່ເຮືອພີ່ນ້ອງແຕ່ລະເທື່ອ ແຕ່ວ່າເຮົາຂີ່ເຮືອບໍ່ໄດ້ ສາເຫດທີ່ບໍ່ໄປປ່າ ຢ້ານລົມພີ່ນ້ອງເອີຍ. ຈັ່ງໃດກໍຂໍຝາກເປັນກຳລັງໃຈໃຫ້ພໍ່ແມ່ພີ່ນ້ອງ ສຳລັບໃຜເປັນຫ່ວງນາຍພານເດືອນ ກໍຂໍໃຫ້ສຸຂະພາບເຂັ້ມແຂງ ຢາມພີ່ຢາມນ້ອງກໍຂໍຕະຫຼອດປອດໄພ. ໃກ້ຈະຮອດປີໃໝ່ແລ້ວພີ່ນ້ອງເອີຍ ເປັນຈັ່ງໃດກໍຂໍໃຫ້ສູ້ໆນຳກັນນັ້ນແຫຼະ. ກໍສຳລັບຄລິບນີ້ຂໍຈົບໄວ້ສ່ຳນີ້ກ່ອນ ບາຍ.